ສະບາຍດີອ້າຍ. ສະບາຍດີ. ເປັນຈັ່ງໃດໄລຍະການເດີນທາງມື້ນີ້? ໂອ້ ທາງຄັກຂະໜາດເນາະ. ຄັກບໍ່? ສຸດຍອດເລີຍ. ສຸດຍອດເນາະ. ຂີ້ຕົມມັນຫຼາຍເນາະ ຊ່ວງນີ້ຊ່ວງໜ້າຝົນທຸກຄົນ. ອັນນີ້ກະອ້າຍເພິ່ນເດີນທາງມື້ວານນີ້ບໍ່ອ້າຍ? ແມ່ນ. ອໍ ເດີນທາງມາຫຼາຍກິໂລເນາະ. ມື້ນີ້ກະຈັດເຕັມທີ່ຄືເກົ່າທຸກຄົນເດ້. ເດີນທາງມາຫຼາຍກິໂລອີກພີ່ນ້ອງ. ແຕ່ເມືອງນອງໄປຢ້ຽມໄປຢາມສາວວຽງກະໄກເຕີບເດ້ທຸກຄົນເດ້. ເສັ້ນທາງມັນກະຊິລຳບາກແດ່. ເຮົາກະຍັງລໍຖ້າເຮືອບັກຍັງບໍ່ທັນໄດ້ມາພີ່ນ້ອງ. ຢູ່ທາງພຸ້ນຈະເປັນໝູ່ບ້ານຊາວບ້ານແກ້ງອາຫຼອງເດ້ທຸກຄົນ. ຄັນບໍ່ມີເຮືອບັກເຮົາກະຂ້າມບໍ່ໄດ້ພີ່ນ້ອງ. ກະເລີຍຊາວໝູ່ບ້ານແກ້ງອາຫຼອງກະເຂົາເຈົ້າກະຕ້ອງເຮັດເຮືອບັກພີ່ນ້ອງເອີຍ ໃຫ້ທັງສາມໝູ່ບ້ານ ແລ້ວກະຂ້າມໄປມາສະດວກສະບາຍພີ່ນ້ອງ. ອ້າວ ຮອດຈຸດໝາຍແລ້ວທຸກຄົນເດ້. ອັນນີ້ກໍຄືບ້ານຂອງສາວວຽນ. ມື້ນີ້ຊິໄດ້ພໍ້ຫຼືບໍ່ພີ່ນ້ອງ? ເຮົາກະຕິດຕໍ່ນ້ອງບໍ່ໄດ້ເລີຍທຸກຄົນ. ເອົາ ຕອນນີ້ກະຮອດຈຸດໝາຍປາຍທາງ. ເປັນຈັ່ງໃດອ້າຍ? ເມື່ອຍຫຼາຍບໍ່? ເມື່ອຍ. ອ່ອນເພຍຫຼາຍ. ເຮັດຫຍັງນີ້ແມ່ເຖົ້າ? ຕຽງດອຍ ຕາກເຂົ້າ. ອໍ ອັນນີ້ຄືແມ່ສາວວຽນເດີທຸກຄົນເອີຍ. ໂອ້ ສະບາຍດີ ຄົນສວຍ. ສະບາຍດີ. ຫາກັນມາແຕ່ໃສນີ້ນ້ອງ? ມາຫຼິ້ນເຮືອນໝູ່ບໍ່? ສະບາຍດີ. ເຮັດຫຍັງນີ້ນະ? ເຮັດຕຽງເນາະ. ໂອ້ ສະບາຍ ລູກເຂີຍມາຫາ. ໂອ້ ສະບາຍ ລູກເຂີຍມາຢ້ຽມມາຢາມເນາະ. ເວລາແຂກມາຢ້ຽມມາຢາມຄືຢູ່ຈຸດນີ້ເນາະ. ລູກເຂີຍມາຈາກຝັ່ງໄທມາຢ້ຽມມາຢາມເດີພໍ່ເຖົ້າເດີ. ໃຫ້ມາໄດ້ບໍ່? ໄດ້. ບໍ່ໄດ້ຮ້າຍບໍ່? ໃຫ້ຊິຮ້າຍ. ເອົາ ທຸກຄົນ ມີລູກ ໄດ້ລູກເຂີຍແລ້ວ. ມື້ນີ້ນ້ອງຮູ້ຫຍັງທີ່ອ້າຍມາຢ້ຽມມາຢາມນ້ອງ? ບໍ່ຮູ້ເລີຍ. ນ້ອງ ມື້ນີ້ນ້ອງຮູ້ຫຍັງມີອ້າຍມາເຊີໄພເຈົ້າ? ບໍ່ຮູ້. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເດີ. ມື້ນີ້ຊິພາອ້າຍເພິ່ນມາທ່ຽວຄືເກົ່າພີ່ນ້ອງເອີຍ ມາຢ້ຽມມາຢາມສາວວຽງຄືເກົ່າພີ່ນ້ອງ. ໄລຍະການເດີນທາງມື້ນີ້ກະ ໂອ້ຍ ພີ່ນ້ອງເອີຍ 20 ປາຍກິໂລພີ່ນ້ອງ ແຕ່ເມືອງນອງຫາໝູ່ບ້ານສາວວຽງພີ່ນ້ອງ. ຈັ່ງໃດກະໄປຕິດຕາມຊົມນຳກັນລະພີ່ນ້ອງ. ໄປ ລຸຍ. ເທດສະບານເມືອງນອງເຮົາກະປະມານສ່ຳນີ້ລະພີ່ນ້ອງ. ອັນນີ້ຄືເສັ້ນທາງມຸ່ງໜ້າໄປໝູ່ບ້ານສາວວຽງພີ່ນ້ອງ ກະຄືໝູ່ບ້ານສາວວຽງທຸກຄົນເດ້. ເພາະວ່າຈຸດນີ້ກະເປັນຈຸດແຄມເຊລະນອງພີ່ນ້ອງ. ໝູ່ບ້ານເຮົາກະ ເມືອງນອງເຮົາກະຕັ້ງ ເມືອງນອງກະຕິດກັບແຄມເຊລະນອງ ຕາມແຄມເຊລະນອງເລີຍທຸກຄົນເອີຍ. ເຊລະນອງນີ້ໄຫຼສູ່ຈາກເຊບັ້ງຫຽງພີ່ນ້ອງ. ນີ້ບັນຍາກາດຍາມຕອນເຊົ້າ ບາງຄົນກະມາແຕ່ໂຮງຮຽນທຸກຄົນເອີຍ. ເຮົາເດີນທາງມື້ນີ້ກະ ມັນກະຊິລຳບາກແດ່ທຸກຄົນເດ້. ຊ່ວງນີ້ກະຊ່ວງໜ້າຝົນແດ່ພີ່ນ້ອງ. ມື້ນີ້ກະຈັກຊິໄປໄດ້ຫຼືບໍ່ພີ່ນ້ອງ ໝູ່ບ້ານສາວວຽງ ເພາະວ່າມັນຈະເປັນຫ້ວຍ ມັນມີສອງຫ້ວຍພີ່ນ້ອງເອີຍ ຫ້ວຍເຊລະນອງ ແລ້ວກະມີຫ້ວຍສະຫຼອຍພີ່ນ້ອງ ທີ່ອັນຕະລາຍທີ່ສຸດໃນການເດີນທາງໝູ່ບ້ານສາວວຽງພີ່ນ້ອງ. ຈັ່ງໃດກະລຸຍເຕັມທີ່ພີ່ນ້ອງ ເພື່ອ FC ໄດ້ຮັບຊົມ ແລ້ວກະເພື່ອອ້າຍໃຫຍ່ເພິ່ນເດີນທາງມາຈາກຝັ່ງໄທ ມາຢ້ຽມມາຢາມສາວວຽງຄືເກົ່າທຸກຄົນ. ຈັ່ງໃດກະຈັດໃຫ້ເຕັມທີ່ພີ່ນ້ອງ. ອັນນີ້ກໍຄືເຄື່ອງຂອງທີ່ອ້າຍເພິ່ນຊື້ມາຈາກຝັ່ງໄທທຸກຄົນເດ້. ເພາະວ່າອ້າຍໃຫຍ່ເພິ່ນກະບໍ່ແມ່ນທຳມະດາເດ້ພີ່ນ້ອງ ໃຈເກີນຮ້ອຍເດ້. ມາຢ້ຽມມາຢາມສາວລາວ ໄປເມື່ອໃດກໍມີຂອງຝາກຂອງຕ້ອນທຸກຄົນ. ເພາະວ່າ FC ຫຼາຍໆຄົນບໍ່ເຂົ້າໃຈວ່າເປັນຫຍັງມາທ່ຽວລາວບໍ່ມີຫຍັງ. ເພາະວ່າອ້າຍໃຫຍ່ເພິ່ນກະມີຫຼາຍແບບເລີຍທຸກຄົນເດ້. ສ່ວນຫຼາຍເຮົາ ບາງທີເຮົາກະຖ່າຍ ບາງທີເຮົາກະບໍ່ໄດ້ຖ່າຍພີ່ນ້ອງ. ອັນນີ້ກະເຄື່ອງທີ່ອ້າຍເພິ່ນຊື້ມາຈາກປະເທດໄທເດ້ພີ່ນ້ອງເອີຍ. ໄລຍະການເດີນທາງກະບໍ່ແມ່ນທຳມະດາ. ມື້ນີ້ບ່າວບຸນຕາກະມາກັບທີມງານເຮົາ ນ້ອງຊາຍບ່າວບຸນຕາເອງ ກໍຄືບ່າວວົງທຸກຄົນ. ຄັນໄປຜູ້ດຽວບ່າວບຸນຕາກະ ຂົນເຄື່ອງຂອງບໍ່ເບິດພີ່ນ້ອງ ກໍເລີຍໂທນ້ອງຊາຍມາເອົາພີ່ນ້ອງເອີຍ. ມີຫຼາກຫຼາຍເລີຍທຸກຄົນ. ຈັ່ງໃດ ໄຫວຢູ່ບໍ່? ສູ້ເນາະ. ເສັ້ນທາງນີ້ຄັນໄປໜ້າຝົນມັນກະຊິລຳບາກເດ້ທຸກຄົນເດ້. ຄັນຊ່ວງນີ້ກະມັນກະຊິຮອດລະດູໜາວ ມັນກະໄຄໜ້ອຍໜຶ່ງ. ຄັນໄປໜ້າຝົນມັນຈະເປັນດິນແດງ ຂີ້ຕົມມັນຕິດຫຼາຍເລີຍທຸກຄົນ. ສ່ວນຫຼາຍເຂດຊົນນະບົດບ້ານເຮົາຊ່ວງນີ້ກໍໃກ້ຊິຮູດເຂົ້າໄຮ່ ເຂົ້າໄຮ່ກໍໃກ້ຊິສຸກແລ້ວພີ່ນ້ອງ. ວິຖີຊີວິດຊາວລາວ ບາງຄົນກໍຢູ່ເຮືອນ ບາງຄົນກໍບໍ່ໄດ້ຢູ່ເຮືອນເດ້. ສ່ວນຫຼາຍເຂົາເຈົ້າກໍອອກໄຮ່ອອກສວນ. ມື້ນີ້ກໍຊິໄດ້ພໍ້ຫຼືບໍ່ສາວວຽນທຸກຄົນເອີຍ? ຕິດຕໍ່ນ້ອງບໍ່ໄດ້ ນ້ອງບໍ່ມີໂທລະສັບທຸກຄົນ. ເສັ້ນທາງ ໂອ້ຍ ພີ່ນ້ອງເອີຍ. ເອົາ ທຸກຄົນ ຕອນນີ້ບ່າວຕາກະຊິອັບເດດເສັ້ນທາງພີ່ນ້ອງເອີຍ ແຕ່ເມືອງນອງໄປຮອດໝູ່ບ້ານສາວວຽນ ໄລຍະການເດີນທາງມີຈຸດໃດແດ່ທີ່ລຳບາກທີ່ສຸດ ແລ້ວກະເດີນທາງມີຈຸດໃດແດ່ທີ່ເຮົາຂ້າມເຊທຸກຄົນ. ເພາະວ່າ FC ຫຼາຍໆຄົນບອກວ່າບ່າວຕາສ້າງຄອນເທັນແລ້ວ ບໍ່ແມ່ນທຸກຄົນເດ້ ມັນເປັນຄວາມຈິງເດ້ທຸກຄົນ. ຂ້າມໝູ່ບ້ານໄປໝູ່ບ້ານສາວວຽນກໍຕ້ອງຂີ່ເຮືອບັກກ່ອນພີ່ນ້ອງ ແລ້ວກະຕ້ອງຈ້າງເດ້ທຸກຄົນເດ້. ກັບໄປກັບມາ ໂອ້ຍ ລາຄາມັນກະແພງພີ່ນ້ອງ. ຊ່ວງນີ້ກໍຊ່ວງໜ້າໃຫຍ່ພີ່ນ້ອງເອີຍ ນ້ຳໃຫຍ່ພີ່ນ້ອງ ກໍເລີຍເຂົາເຈົ້າກໍເອົາລາຄາມັນແພງພີ່ນ້ອງ. ຕອນນີ້ກະຊິເຂົ້າໝູ່ບ້ານແກ້ງອາລ່ອງ ແລ້ວກະຊິເຂົ້າທາງແວ່ບ້ານແກ້ງອາລ່ອງທຸກຄົນ. ໝູ່ບ້ານສາວວຽນຍັງບໍ່ທັນໄດ້ຮອດເທື່ອເດ້ທຸກຄົນເອີຍ. ຄັນຜູ້ໃດບໍ່ເຄີຍມາເສັ້ນທາງນີ້ ໂອ້ຍ ໄປບໍ່ຮອດແນ່ນອນທຸກຄົນເອີຍ. ເຫັນບໍ່? ຄັນເພິ່ນ ຫຼາຍ ເບິດເກີບ. ອໍ ທຸກຄົນເອີຍ ເສັ້ນທາງພີ່ນ້ອງ. ແລ້ວເລີຍ. ເອົາ ຕອນນີ້ກະຊິເຂົ້າທາງແວ່ເຮືອບັກແລ້ວທຸກຄົນເດ້ ໃກ້ຊິຮອດໝູ່ບ້ານແກ້ງອາລ່ອງພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ໄລຍະການເດີນທາງມື້ນີ້ໂຄດລຳບາກເລີຍທຸກຄົນ ເພາະວ່າຖະໜົນມັນຍັງປຽກພີ່ນ້ອງເອີຍ ຊ່ວງນີ້ກະຊ່ວງໜ້າຝົນນີ້. ຈຸດນີ້ກໍຮອດຈຸດທີ່ເຮົາລົງເຮືອບັກແລ້ວທຸກຄົນ. ຊື່ເລີ ຊື່ມືດ ຊື່ມືດ ໄປຊິເລີ ເປັນຈັ່ງໃດທີມງານເຮົາ ໄຫວຢູ່ບໍ່? ບໍ່ໄຫວກໍຕ້ອງໄຫວ. ເອົາ ຕອນນີ້ກະຊິຮອດເຊແລ້ວທຸກຄົນເອີຍ ຊິຂ້າມເຊລະນອງແລ້ວພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ເສັ້ນທາງມື້ນີ້ພີ່ນ້ອງ ໂຄດລຳບາກເລີຍເດີທຸກຄົນເອີຍ. ນີ້ເຄື່ອງຂອງທີ່ອ້າຍເພິ່ນຊື້ມາຈາກປະເທດໄທພີ່ນ້ອງ ຫຼາກຫຼາຍເລີຍທຸກຄົນ. ສະບາຍດີ FC ແດ່. ສະບາຍດີ. ເປັນຈັ່ງໃດຊ່ວງນີ້ ຄືວ່າຊິບໍ່ໄດ້ເຮັດຊ່ອງແລ້ວ? ແມ່ນ ເພາະວ່າເຮົາຖ້າລະຫັດ 4 ເດືອນແລ້ວບໍ່ມາ. ບໍ່ມາ ປິດສ້າງລາຍໄດ້. ປິດສ້າງລາຍໄດ້. ບໍ່ມີກຳລັງໃຈເຮັດຄລິບເລີຍ. ບໍ່ມີກຳລັງໃຈເລີຍ. ໂອ້ ທຸກຄົນເອີຍ ເພິ່ນວ່າບໍ່ມີກຳລັງໃຈເຮັດຄລິບເລີຍ ສ້າງລາຍໄດ້ກໍບໍ່ໄດ້ເນາະ. ແມ່ນ. ເຮັດມາ 3-4 ປີບໍ່ໄດ້ເງິນຈັກກີບ. ບໍ່ໄດ້ເງິນຈັກກີບ. ອັນນີ້ກໍຄືທີມງານເຮົາ ເຈົ້າກໍຈັດເພື່ອ FC ໄດ້ຮັບຊົມເນາະ. ແມ່ນ. ແລ້ວກໍອ້າຍໃຫຍ່ເພິ່ນເດີນທາງມາຈາກຝັ່ງໄທ ຄັນເຮົາບໍ່ໄດ້ໄປກໍຢ້ານອ້າຍເພິ່ນວ່າເຮົາບໍ່ຢາກເຫັນອ້າຍເພິ່ນເນາະ ເຮົາກໍເລີຍຈັດທຸກຄົນເອີຍ. ເພາະວ່ານ້ອງສາຍບອມຕາກໍສ້າງລາຍໄດ້ບໍ່ໄດ້ແລ້ວທຸກຄົນ ຊ່ວງນີ້ເປັນໜ້າສົງສານນ້ອງຫຼາຍພີ່ນ້ອງເອີຍ ປິດການສ້າງລາຍໄດ້ ເຮັດຢູທູບມາ 4-5 ປີບໍ່ໄດ້ເງິນຈັກກີບເລີຍພີ່ນ້ອງເອີຍ. ເອົາ ຈັ່ງໃດກໍສູ້ໆເດີ ເປັນກຳລັງໃຈໃຫ້. ສະບາຍດີອ້າຍ. ສະບາຍດີ. ເປັນຈັ່ງໃດໄລຍະການເດີນທາງມື້ນີ້? ໂອ້ ທາງຄັກຂະໜາດເນາະ. ຄັກບໍ່? ສຸດຍອດເລີຍ. ສຸດຍອດເນາະ. ຂີ້ຕົມມັນຫຼາຍເນາະ ຊ່ວງນີ້ຊ່ວງໜ້າຝົນທຸກຄົນເອີຍ. ອັນນີ້ກະອ້າຍເພິ່ນເດີນທາງ ແລ້ວວ່າມັນຝົນຊິເຊົາ ຍັງບໍ່ເຊົາຢູ່. ແມ່ນ. ຕົກຄືເກົ່າ. ເດີນທາງມື້ວານນີ້ບໍ່ອ້າຍ? ແມ່ນ. ອໍ ເດີນທາງມາຫຼາຍກິໂລເນາະ. ມື້ນີ້ກໍຈັດເຕັມທີ່ຄືເກົ່າທຸກຄົນເດ້. ເດີນທາງມາຫຼາຍກິໂລອີກພີ່ນ້ອງ. ແຕ່ເມືອງນອງໄປຢ້ຽມໄປຢາມສາວວຽງກໍໄກເຕີບເດ້ທຸກຄົນເດ້. ເສັ້ນທາງມັນກໍຊິລຳບາກແດ່. ເຮົາກໍຍັງລໍຖ້າເຮືອບັກຍັງບໍ່ທັນໄດ້ມາພີ່ນ້ອງ. ຢູ່ທາງພຸ້ນຈະເປັນໝູ່ບ້ານຊາວບ້ານແກ້ງອາລ່ອງເດ້ທຸກຄົນ. ຄັນບໍ່ມີເຮືອບັກເຮົາກໍຂ້າມບໍ່ໄດ້ພີ່ນ້ອງ. ກໍເລີຍຊາວໝູ່ບ້ານແກ້ງອາລ່ອງກໍເຂົາເຈົ້າກໍຕ້ອງເຮັດເຮືອບັກພີ່ນ້ອງເອີຍ ໃຫ້ທັງສາມໝູ່ບ້ານ ແລ້ວກໍຂ້າມໄປມາສະດວກສະບາຍພີ່ນ້ອງ. ສາຍນີ້ເປັນສາຍເຊລະນອງເດ້ ໄລ່ສູ່ຈາກເຊບັ້ງຫຽງພີ່ນ້ອງເອີຍ ເຫັນບໍ່? ຢູ່ທາງເທິງກໍຈະເປັນເມືອງໂຕເອຍ ຢູ່ທາງລຸ່ມກໍຈະເປັນເມືອງພີນເລີຍທຸກຄົນ. ເຊລະນອງມັນຖືກເມືອງພີນເລີຍ ເຊໂປນບໍ່ຖືກເລີຍທຸກຄົນເອີຍ. ທາງພຸ້ນກໍເປັນໝູ່ບ້ານແກ້ງອາລ່ອງ. ເສັ້ນທາງເຮົາລົງໄປໝູ່ບ້ານສາວວຽງບໍ່ພີ່ນ້ອງ ຂ້າມເຊກ່ອນ ແລ້ວກໍຈຶ່ງຮອດໝູ່ບ້ານສາວວຽງ. ງານເຮືອຈັກມາເລີຍເດ້. ລຸຍ ມີເບກຢູ່ບໍ່? ມີ ມີ ນັ້ນບໍ່ມີເບກ ມື້ນັ້ນ ໂອ້ຍ ທຸກຄົນເອີຍ. ເອົາ ພີ່ນ້ອງ ເຮົາກໍຊິລົງລະພີ່ນ້ອງເອີຍ. ບ້ານຊື່ ເສັ້ນທາງລົງທຸກຄົນ. ລົດບໍ່ມີເບກ ໂອ້ ເອົາ ທຸກຄົນເອີຍ ຕອນນີ້ຮອດເຊລະນອງແລ້ວພີ່ນ້ອງ. ໂອ້ ຂ້າມໄປທາງໂນ້ນກໍຈະເປັນໝູ່ບ້ານແກ້ງອາລ່ອງລະທຸກຄົນເອີຍ. ນີ້ໄລຍະການເດີນທາງມື້ນີ້ ກາກໍຮ້ອນຫຼາຍເດ້ທຸກຄົນ. ໂອ້ ໂຄດລຳບາກເລີຍພີ່ນ້ອງ. ຈັ່ງໃດກໍສູ້ພີ່ນ້ອງເອີຍ ເພື່ອ FC ໄດ້ຮັບຊົມຄລິບແຕ່ລະຄລິບກໍບໍ່ແມ່ນງ່າຍພີ່ນ້ອງ. ທີ່ບອມຕາຖ່າຍຄລິບການເດີນທາງ ບາງເທື່ອກະເດີນທາງພຸ້ນລະພີ່ນ້ອງ ໝູ່ບ້ານພູມັງມີກະ ໂອ້ຍ ໂຄດລຳບາກເສັ້ນທາງນັ້ນພີ່ນ້ອງເອີຍ. ຊ່ວງນີ້ກໍຊ່ວງໜ້າຝົນແດ່ພີ່ນ້ອງ. ຄົນລະຢ່າງເນາະ. ແມ່ນ. ທຳມະຊາດຢູ່ເຊລະນອງພີ່ນ້ອງ ເມືອງນອງ. ໂອ້ ສຸດຍອດຫຼາຍເດ້ທຸກຄົນ. ມາເຂດເມືອງນອງເຮົາ ແນມເບິ່ງທາງໃດກໍຈະເປັນປ່າໝົດເດ້ທຸກຄົນເດ້. ມີແຕ່ພູ ມີແຕ່ຜາໝົດພີ່ນ້ອງ ມີແຕ່ປ່າ ມີແຕ່ດົງ. ເຫັນບໍ່ທຸກຄົນ? ຊິຮອດຝັ່ງລະທຸກຄົນເດ້. ໂອ້ຍ ພີ່ນ້ອງເອີຍ. ໂອ້ ພີ່ນ້ອງ ເຫັນບໍ່? ຊ້ຳນ້ຳຂອງຢູ່ເດ້ພີ່ນ້ອງ. ເອົາ ຖອຍກ່ອນ ຖອຍກ່ອນ. ໂອ້ ໂອ້ ລົດແດ່ເວີຍ ໂອ້ ລົດ. ເອົາ ເອົາ ພໍດີແລ້ວ. ໄປແລ່ນຮອດງົວນະ ງົວປົບອັນນີ້ ເຮັດກະທຶກ ງົວປົບເຂົ້າປ່າ. ສຸດທ້າຍບໍ່ໄດ້ລ້ຽງງົວ. ເອົາ ຕອນນີ້ກະຊິເຂົ້າໝູ່ບ້ານແກ້ງອາລ່ອງແລ້ວທຸກຄົນເອີຍ. ພ້ອມຕາກະໄລຍະການເດີນທາງກະອັບເດດໃຫ້ FC ເລີຍທຸກຄົນ ແບບການເດີນທາງການໄປມາແບບໃດພີ່ນ້ອງ. ກະຄືແບບນີ້ລະພີ່ນ້ອງ ເຂດຊົນນະບົດບ້ານເຮົາກະຖະໜົນແບບເດີມໆເລີຍທຸກຄົນເອີຍ. ຫຼັງຈາກວິດໝູ່ບ້ານແກ້ງອາລ່ອງແລ້ວ ເຮົາກະຍັງອີກໜຶ່ງໝູ່ບ້ານ ຈຶ່ງຮອດໝູ່ບ້ານຊາວວຽນທຸກຄົນ. ນີ້ບັນຍາກາດຍາມຕອນເຊົ້າ ເຂດຊາວບ້ານແກ້ງອາລ່ອງ. ເຫັນບໍ່ພີ່ນ້ອງ ເປັນໝູ່ບ້ານແບບເດີມໆ ເດີມໆ ແລ້ວບໍ່ມີລົດຊິໄປ. ໂອ້ຍ ພີ່ນ້ອງເອີຍ ໂຈ້ ຊາວໝູ່ບ້ານແກ້ງອາລ່ອງ ເປັນໝູ່ບ້ານຂອງຊາວໂທ ຊາວໄທທຸກຄົນ ແລ້ວກະຊາວເພີ ຊາວເວກ ເປັນໝູ່ບ້ານນີ້ລະພີ່ນ້ອງ. ຜູ້ສາວຫຼາຍເລີຍທຸກຄົນ ໝູ່ບ້ານນີ້ ສ່ວນຫຼາຍຜູ້ສາວລາວເຂດນີ້ກະ ເຂົາເຈົ້າກະໄປເຮັດງານຢູ່ນະຄອນຫຼວງວຽງຈັນເບິດທຸກຄົນເລີຍ. ເພາະວ່າຊ່ວງນີ້ກະຊ່ວງເຂົາເຈົ້າກະສຳເລັດຮູດເຂົ້າໄຮ່ ເຂົາເຈົ້າກະອອກໄປເຮັດງານເບິດທຸກຄົນ. ເອົາ ທຸກຄົນ ນີ້ກໍຈະເປັນເຂດຂອງໝູ່ບ້ານຊາວວຽນທຸກຄົນເລີຍ ເຫັນບໍ່? ແນມເບິ່ງທາງໃດກໍຈະເປັນປ່າເປັນດົງເລີຍທຸກຄົນ ເປັນພູເບິດພີ່ນ້ອງ. ນີ້ ມາເຂດນີ້ ໂອ້ຍ ພີ່ນ້ອງ ເພາະວ່າສັດປ່າກະຍັງຫຼາຍຢູ່ເດ້ພີ່ນ້ອງ ອຸດົມສົມບູນຢູ່ພີ່ນ້ອງເຂດນີ້. ແນມເບິ່ງຈັ່ງໃດຈະເປັນດົງເບິດພີ່ນ້ອງ. ນີ້ໄລຍະການເດີນທາງ ເສັ້ນທາງນີ້ແຫຼະພີ່ນ້ອງ ໂຫດທີ່ສຸດ. ຄັນເຂົາເຈົ້າກໍບໍ່ໄດ້ປູຢາງ ຫຼືວ່າເຂົາເຈົ້າບໍ່ໄດ້ກໍ່ນີ້ ໂອ້ຍ ໄປບໍ່ໄດ້ແນ່ນອນພີ່ນ້ອງເອີຍ. ທີມງານເຮົາໃຈເກີນຮ້ອຍພີ່ນ້ອງ. ອັນນີ້ຈະເປັນຫ້ວຍສະຫຼອຍພີ່ນ້ອງ ຫ້ວຍສະຫຼອຍທີ່ຫຼາຍໆຄົນຫ້າມລົດມື້ນັ້ນທຸກຄົນເອີຍ. ຄັນໄປນຳຍາມໜ້າຝົນນີ້ໄປບໍ່ໄດ້ເດ້ທຸກຄົນ. ມີແຕ່ສ່ຳນີ້ລະພີ່ນ້ອງ ທີ່ເຂົາເຈົ້າຊິມາກໍ່ ຫຼືວ່າເຂົາເຈົ້າມາປູຢາງທຸກຄົນ. ແລ້ວກະຫຼັງຈາກນັ້ນກະຈະເປັນດິນແດງເບິດ. ຕອນນີ້ກະຊິຮອດໝູ່ບ້ານໜຶ່ງແລ້ວທຸກຄົນເອີຍ ເປັນໝູ່ບ້ານວົງພີ່ນ້ອງ. ສ່ວນຫຼາຍເຂດຊົນນະບົດເຂົາເຈົ້າເຮັດໄຮ່ເຮັດສວນກໍຄືຕ້ອງອ້ອມຮົ້ວເດ້ພີ່ນ້ອງເອີຍ. ແບບໝູ່ບ້ານເຮົາກະແບບດັ້ງເດີມເລີຍທຸກຄົນ ບໍ່ໄດ້ໃສ່ຕາໜ່າງ ບໍ່ໄດ້ໃສ່ເຫຼັກໝາກຈັບພີ່ນ້ອງ ເຫັນບໍ່? ນີ້ລະພີ່ນ້ອງ ເຂດຊົນນະບົດບ້ານເຮົາເຮັດໄຮ່ເຮັດສວນ ຄັນບໍ່ໄດ້ເຮັດອ້ອມຮົ້ວແບບນີ້ກໍຄືເຮົາເຮັດໄຮ່ເຮັດສວນກໍບໍ່ມີເຂົ້າກິນ ມີແຕ່ສັດປ່າ ຫຼືວ່າສັດບ້ານພີ່ນ້ອງ ເຂົ້າໄປກິນເບິດພີ່ນ້ອງເອີຍ. ຫຼັງຈາກນັ້ນ ວິດໝູ່ບ້ານນີ້ແລ້ວກະຊິຮອດໝູ່ບ້ານສາວວຽນລະທຸກຄົນ. ນີ້ ໝູ່ບ້ານນີ້ກະປະມານ 10 ປາຍຫຼັງຄາເຮືອນທຸກຄົນ ບໍ່ຫຼາຍໝູ່ບ້ານນີ້ເດ້ ເປັນໝູ່ບ້ານວົງພີ່ນ້ອງເອີຍ. ໝູ່ບ້ານນີ້ກະສັນຍານໂທລະສັບກະບໍ່ມີພີ່ນ້ອງ. ເລີຍໝູ່ບ້ານນີ້ແລ້ວກະຮອດໝູ່ບ້ານສະເວີທີ່ເຮົາ ໄລຍະການເດີນທາງມານີ້ ຈຸດໝາຍປາຍທາງກໍຄືໝູ່ບ້ານສາວວຽນ ໝູ່ບ້ານສະເວີພີ່ນ້ອງ. ຄັນມາເຂດນີ້ແນມເບິ່ງທາງໃດຈະເປັນພູເຂົາລ້ວນໆເລີຍທຸກຄົນເອີຍ. ໝູ່ບ້ານນີ້ກະຕິດກັບຊາຍແດນເມືອງຕົມລານ ຫຼືວ່າຊາຍແດນເມືອງພີນເດ້ພີ່ນ້ອງ. ເຂດນີ້ເດ້ ເປັນເຂດນອກທີ່ສຸດເມືອງນອງເຮົາພີ່ນ້ອງເອີຍ ສຸດແຕ່ໝູ່ບ້ານນີ້ລະພີ່ນ້ອງ. ປ້າ ທຸກຄົນ ໄດ້ມາຮອບນີ້ ເພາະວ່າໄຮ່ຈຸດນີ້ກະເບິດ ເຂົາເຈົ້າຮູດແລ້ວທຸກຄົນ ເຫັນບໍ່? ມາຊຸດກ່ອນໆກະເຂົ້າໄຮ່ກຳລັງຊິສຸກແລ້ວ ມາເຂດນີ້ ມາຮອບນີ້ມັນກະຊິເບິດແລ້ວພີ່ນ້ອງເອີຍ. ວິຖີຊີວິດຊາວລາວເຂດຊົນນະບົດສ່ວນຫຼາຍເຝົ້າມັງກອງເຮັດໄຮ່ຫຼາຍເລີຍທຸກຄົນ ທັງສາມໝູ່ບ້ານ. ເອົາ ທຸກຄົນ ໄລຍະການເດີນທາງມື້ນີ້ກໍຮອດຈຸດໝາຍປາຍທາງໝູ່ບ້ານທີ່ເຮົາເດີນທາງທຸກຄົນເອີຍ. ໝູ່ບ້ານນີ້ເປັນໝູ່ບ້ານສຸດຊາຍແດນເລີຍທຸກຄົນເອີຍ ຊາຍແດນເມືອງນອງເຮົາພີ່ນ້ອງ. ນີ້ໃກ້ຊິຮອດໝູ່ບ້ານສະເວີລະພີ່ນ້ອງ. ຄັນມາເຂດນີ້ອາກາດກໍເຢັນໆເດີທຸກຄົນເດີ ທຳມະຊາດສວຍສົດງົດງາມເລີຍ ມີແຕ່ປ່າ ມີແຕ່ດົງພີ່ນ້ອງ. ບັນຍາກາດຍາມຕອນເຊົ້າໆທຸກຄົນ ນີ້ລະເຂົາເອີ້ນວ່າໝູ່ບ້ານສະເວີ ເປັນໝູ່ບ້ານລຶກລັບກໍວ່າໄດ້ພີ່ນ້ອງ ໝູ່ບ້ານທີ່ບໍ່ມີສັນຍານໂທລະສັບ. ໝູ່ບ້ານນີ້ເປັນໝູ່ບ້ານນອກທີ່ສຸດກັບຕົວເມືອງ. ບາງຄົນກໍມີເຮືອນໃຫຍ່ເດ້ທຸກຄົນ ໝູ່ບ້ານນີ້ເດ້ ສ່ວນຫຼາຍເຂົາເຈົ້າກໍມີເຮືອນແປ້ນໝົດທຸກຄົນ. ເສັ້ນທາງນີ້ເສັ້ນທາງແວ່ໄປທາງໝູ່ບ້ານຕະເລງ ອີກໝູ່ບ້ານໜຶ່ງພີ່ນ້ອງ ກໍໃກ້ໆກັນນີ້ລະພີ່ນ້ອງເອີຍ. ນີ້ໄລຍະການເດີນທາງມື້ນີ້ ໂອ້ຍ ພີ່ນ້ອງ ເປັນຈັ່ງໃດ ທີມງານເຮົາເປັນຈັ່ງໃດ ບໍ່ໄຫວຢູ່ເລີຍບໍ່? ໃກ້ຊິຮອດແລ້ວໃດ໋. ອ້າວ ຮອດຈຸດໝາຍແລ້ວທຸກຄົນເອີຍ. ອັນນີ້ກໍຄືບ້ານຂອງສາວວຽນ ມື້ນີ້ຊິໄດ້ພໍ້ຫຼືບໍ່ພີ່ນ້ອງ? ເຮົາກະຕິດຕໍ່ນ້ອງບໍ່ໄດ້ເລີຍທຸກຄົນເອີຍ ນ້ອງບໍ່ມີໂທລະສັບຊ່ວງນີ້. ເຮົາໄປແບບຫຼັກໆເດີທຸກຄົນ. ສາວວຽນໄປໃສພໍ່ເຖົ້າ? ໄປດີ. ເອົາ ຕອນນີ້ກະຮອດຈຸດໝາຍປາຍທາງ. ເປັນຈັ່ງໃດອ້າຍ ເມື່ອຍຫຼາຍບໍ່? ເມື່ອຍ ອ່ອນເພຍຫຼາຍ. ເຮັດຫຍັງນີ້ແມ່ເຖົ້າ? ຕຽງດອຍ ຕາກເຂົ້າ. ອໍ ອັນນີ້ຄືແມ່ຊາວຫວຽດເນາະທຸກຄົນເອີຍ ເພິ່ນຊິຕາກເຂົ້າມື້ນີ້. ມື້ນີ້ກະຝົນຟ້າອາກາດກະແດດ ແດດຫຼາຍທຸກຄົນ. ໂອ້ ສະບາຍດີ ຄົນສວຍ. ສະບາຍດີ. ຫາກະມາແຕ່ໃສນີ້ນ້ອງ? ມາຫຼິ້ນເຮືອນໝູ່ບໍ່? ອໍ ສະບາຍດີເດີພໍ່ເຖົ້າ. ສະບາຍດີ. ເຮັດຫຍັງນີ້ນະ? ເຮັດຕຽງເນາະ. ໂອ້ ສະບາຍ ລູກເຂີຍມາຫາ. ໂອ້ ສະບາຍ ລູກເຂີຍມາຢ້ຽມມາຢາມເນາະ. ເວລາແຂກມາຢ້ຽມມາຢາມຄືຢູ່ຈຸດນີ້ເນາະ. ອໍ ໂດຍ ໂດຍ. ເອກຊື້ຕະປູນະ. ຍັງບໍ່ມີເງິນຊື້ຕະປູ. ໂອ້ ໃກ້ຊິແລ້ວແລ້ວເນາະບັດນີ້ເນາະ. ອໍ ພີ່ນ້ອງ ອັນນີ້ຄືອີ່ພໍ່ເພິ່ນກະຊິເຮັດບ່ອນແຂກມາຢ້ຽມມາຢາມ ແລ້ວກະຍາມໜ້າຮ້ອນກະຄືຢູ່ຈຸດຕາລາງນີ້ມາພັກຜ່ອນພີ່ນ້ອງເອີຍ. ເອົາ ມື້ນີ້ກະມີລູກເຂີຍມາຈາກຝັ່ງໄທມາຢ້ຽມມາຢາມເດີພໍ່ເຖົ້າເດີ. ໃຫ້ມາໄດ້ບໍ່? ໄດ້. ບໍ່ໄດ້ຮ້າຍບໍ່? ໃຫ້ເສຍຫາຍ. ເອົາ ເອົາ ທຸກຄົນ ມີລູກ ມີໄດ້ລູກເຂີຍນະ. ອໍ ໃຜກໍມີລູກກໍໃຫ້ຢູ່ເຮືອນບໍ່ໄດ້. ໂດຍ ໂດຍ ໂດຍ. ເອົາ ພໍ່ເຖົ້າໄປເອົາເຄື່ອງ ສາວຫວຽດ ສາວຫວຽດໄປເອົາເຄື່ອງເລີຍນ້ອງ ເພາະວ່າຈັກໜ້ອຍຕີນລົດບ່າວວົກມັນແຕກເດ້. ເອົາ ກົດໄດ້ບໍ່? ເຄື່ອງເຮົາຄົນບໍ່ເບິດ ມື້ອື່ນອີກເອົາມາອີກ. ເຄື່ອງມັນຫຼາຍ ອ້າຍເພິ່ນຊື້ມາຈາກທາງໄທ. ມື້ນີ້ນ້ອງຮູ້ຫຍັງທີ່ອ້າຍມາຢ້ຽມມາຢາມນ້ອງ? ບໍ່ຮູ້ເລີຍ. ອໍ ນ້ອງຝັນຫຍັງຄືນນີ້? ບໍ່ໄດ້ຝັນຫຍັງ. ອໍ ພີ່ນ້ອງເອີຍ ຫຼັງຈາກທີ່ບ່າວຄຳຕາໄປຢ້ຽມມາຢາມເຈົ້າຄືນນີ້ ຂ້ອຍຕິດຕໍ່ເຈົ້າບໍ່ໄດ້. ເຈົ້ານອນເລີຍບໍ່ຄືນນີ້ບໍ່? ອໍ ໝາກແຕງທີ່ເຈົ້າຝາກເບິດ ເຫ່ຍຢູ່ແຄມທາງເລີຍ. ເປັນຈັ່ງໃດນ້ອງ ດີໃຈຫຼາຍບໍ່? ດີໃຈ. ເອົາ ຊິເອົາຄືນເຮືອນຄືນຊານເລີຍເຄື່ອງຂອງ. ນ້ອງ ມື້ນີ້ນ້ອງຮູ້ຫຍັງ ມີອ້າຍມາເຊີໄພເຈົ້າ? ບໍ່ຮູ້. ຈັກໜ້ອຍດຽວນ້ອງຊິຕົກໃຈເອງ ຈັກໜ້ອຍຈະໄດ້ເຄື່ອງໃໝ່ແລ້ວ. ອັນໂທຄືໄປນະ ວຽນຕິດຕໍ່ໄປສະອັນລຸກເຈີ ຣະເຈີ ຊີລານນົວເຈີ ໄປ ສາວວຽນ. ກິນເຂົ້າກັບຫຍັງມື້ນີ້ ຄືງາມແທ້ສາວວຽນ? ຍັງບໍ່ທັນກິນເຂົ້າ ບໍ່ມີອາຫານບໍ່? ໂອ້ ເອົາ ຕອນນີ້ກໍຮອດເຮືອນຮອດຊານສາວວຽນແລ້ວທຸກຄົນເອີຍ. ນີ້ ໄດ້ຕູ້ເຢັນເຈົ້າ ເຈົ້າແປງແລ້ວບໍ່ ຕູ້ເຢັນເຈົ້ານະ ຈະວ່າເປີດບໍ່ໄດ້ເລີຍ. ແປງແລ້ວ ບໍ່ແມ່ນຈະເປີດແຮງບໍ່ ມັນກາມເບິດເລີຍຕູ້ເຢັນນະ. ພີ່ນ້ອງເອີຍ ມື້ວານນີ້ມາວານນີ້ເພິ່ນວ່າບໍ່ໄດ້ກິນນ້ຳເຢັນເດ້ ບ່າວຄຳຕາເອີຍ ຕູ້ເຢັນຂ້ອຍມັນຄ້າງແລ້ວ ເປີດບໍ່ໄດ້. ອ້າວ ພີ່ນ້ອງ.